ບາຍດີ ສະບາຍດີພີ່ນ້ອງ. ກັບທີມງານນ້ອງບອນ ສະບາຍດີແດ່ລູກ. ເວລາເພິ່ນຊິພາໄປກິນປີ້ງຈີນເດີພີ່ນ້ອງເດີ. ສະບາຍດີ ສະບາຍດີ ຊິພາໄປວຽດນີ້ ຊິພາໄປກິນປີ້ງຈີນພີ່ນ້ອງ ພາໄປເປີດຫູເປີດຕາຂ້າງນອກພີ່ນ້ອງ. ໄປເຊໂນ ຜົວເພິ່ນຂັບລົດພີ່ນ້ອງ ນັ່ງມາຖ່າຍຮູບພາກັນໄປ. ແມ່ເພິ່ນຊວນໄປຫຼິ້ນຢູ່ຫ້ອງແຕ່ເວັນໆພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍສ່ຽວເພິ່ນພີ່ນ້ອງ ສ່ຽວເພິ່ນ ມາແຕ່ເມືອງເຊໂປນພຸ້ນເດີພີ່ນ້ອງເດີ. ໂອ້ ໂອ້ ສັ່ນ ສັ່ນ ມາແຕ່ເມືອງເຊໂປນພຸ້ນເດີ ເດີພີ່ນ້ອງເດີ. ເຊໂປນ ເຊໂປນ ເຊໂປນຊິຕີ ພາກັນໄປກິນປີ້ງຈີນ. ສະບາຍດີເບິດສູ່ຜູ້ສູ່ຄົນ ບັດນີ້ເຮົາກໍມາຮອດສະຖານທີ່ທີ່ເອື້ອຍຫຼ້າເພິ່ນພາເຮົາມາກິນແລ້ວເນາະ ພີ່ນ້ອງເນາະ. ສະຖານທີ່ເພິ່ນພາເຮົາມາກິນພີ່ນ້ອງ. ເດັກໆກໍໄປຂີ່ໝາກຕະຫຼູດເດີພີ່ນ້ອງເດີ ໄປຂີ່ໝາກສະໄລເດີເນາະ. ກັບຜົວເອື້ອຍຫຼ້າ ແລ້ວກໍໝູ່ເອື້ອຍຫຼ້າມາແຕ່ເຊໂປນ. ຄລິບນີ້ກໍຂອບມົກຂອບໃຈເອື້ອຍຫຼ້າຫຼາຍໆ ພີ່ນ້ອງເອີຍ ທີ່ເພິ່ນພາອຸ່ນກັບລູກໆມາຫຼິ້ນ ແລ້ວກໍມາກິນເນາະພີ່ນ້ອງເນາະ. ເອື້ອຍເພິ່ນລ້ຽງເນາະ ທີ່ອຸ່ນມາ ອຸ່ນກໍບໍ່ໄດ້ຈ່າຍອີ່ຫຍັງເນາະພີ່ນ້ອງ ມີແຕ່ເອື້ອຍເພິ່ນກັບຜົວເພິ່ນເປັນຄົນດູແລ ເປັນຄົນຈ່າຍໃຫ້ກິນ. ອຸ່ນກໍຂອບມົກຂອບໃຈເອື້ອຍຫຼ້າກັບຜົວເພິ່ນຫຼາຍໆເນາະ ກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າເດີເອື້ອຍຫຼ້າເດີ ໃຫ້ເຈົ້າຢູ່ດີມີແຮງ ສຸກກາຍສຸກໃຈ ຂອບມົກຂອບໃຈຫຼາຍໆ. ມີໝູ່ເພິ່ນມາແຕ່ເຊໂປນນຳແດ່ພີ່ນ້ອງ ທີ່ເພິ່ນມາລ້ຽງເນາະ. ໝູ່ເພິ່ນມາແຕ່ເຊໂປນມາຫຼິ້ນນຳ ແລ້ວເພິ່ນກໍເລີຍພາມາລ້ຽງເນາະ ກະຊວນອຸ່ນໄປນຳພີ່ນ້ອງ. ເພິ່ນກໍຈັ່ງດີເດີຫຼ້າພີ່ນ້ອງ ຈົບຂະໜາດເລີຍ. ຄືນ້ອງບອນ ນ້ອງອໍໂຕ້ ຫຼິ້ນເຄື່ອງຫຼິ້ນນີ້ ເພິ່ນກໍຈ່າຍໃຫ້ໝົດພີ່ນ້ອງເອີຍ. ເພິ່ນເປັນຄົນດູແລໝົດທຸກຢ່າງເດີພີ່ນ້ອງເດີ. ນັບແຕ່ລູກໆອຸ່ນມາຫຼິ້ນນີ້ ເພິ່ນກໍເປັນຄົນຈ່າຍໃຫ້ພີ່ນ້ອງເອີຍ. ທ້າວອໍໂຕ້ເຫັນແມ່ມາພີ່ນ້ອງ ຫຼິ້ນມ່ວນມີຄວາມສຸກພີ່ນ້ອງເອີຍ. ເດັກໆກໍໄດ້ ຂ້ອຍກໍບໍ່ໄດ້ພາລູກມາຕະຫຼອດພີ່ນ້ອງ ດົນໆຊິໄດ້ພາລູກມາເທື່ອໜຶ່ງພີ່ນ້ອງເອີຍ. ອັນນີ້ເອື້ອຍເພິ່ນຊວນຕັ້ງແຕ່ເວັນໆພຸ້ນລະ ຕັ້ງແຕ່ເວັນໆ ເພິ່ນຊວນໄປກິນນຳ ເພິ່ນຊື້ປີ້ງກອກປີ້ງໄກ່ກິນນຳກັນກັບໝູ່ເພິ່ນຫັ້ນແຫຼະພີ່ນ້ອງເອີຍ. ກໍຊວນ ແຕ່ວ່າອຸ່ນກໍຈົນ 4 ໂມງແລງແລ້ວ ອຸ່ນກໍໄປນັ່ງກິນຢູ່ໃນຫ້ອງນຳລາວໜ້ອຍໜຶ່ງເນາະພີ່ນ້ອງເນາະ. ກໍພໍດີຜົວລາວເລີກວຽກມາ ກໍພໍດີອາບນ້ຳອາບໃນ ແລ້ວກໍພໍດີມາກິນກັນຕໍ່ຢູ່ຂ້າງນອກພີ່ນ້ອງເອີຍ. ເພິ່ນພາໄປລ້ຽງກັບຜົວເພິ່ນ. ຂອບມົກຂອບໃຈຫຼາຍໆ ພີ່ນ້ອງ. ເດັກໆກໍຫຼິ້ນມ່ວນມີຄວາມສຸກ. ແລ້ວກໍບ່າວເຕ້ເພິ່ນກໍນຳມານຳຫຼັງພີ່ນ້ອງເອີຍ. ເພິ່ນເລີກວຽກມາແລ້ວກໍເພິ່ນກໍນຳໄປຫາລູກຫາເມຍເນາະພີ່ນ້ອງເນາະ. ບ່າວເຕ້ ອໍໂຕ້ບໍ່ໄປໃສພີ່ນ້ອງ ສົງໄສມັກໂຕອັນນີ້ນີ້ ກອດກັບໂຕອັນນີ້ ບໍ່ໄປໃສ ຫຼິ້ນແຕ່ກັບໂຕອັນນີ້ພຸ້ນ. ຍັງຢາງ ຍັງຢາງ ໄປໝົດແລ້ວ ຍັງຢາງພີ່ນ້ອງ. ເດັກນ້ອຍກໍຫຼິ້ນມີຄວາມສຸກພີ່ນ້ອງເອີຍ. ດົນໆອອກມາເທື່ອ ແຕ່ວ່າຕອນຊິອອກມາພີ່ນ້ອງເອີຍ ຢາງລົດຮົ່ວ ຢາງລົດຮົ່ວກໍໄດ້ ຜົວລາວກໍໄດ້ມ້າງເອົາຕີນລົດເນາະພີ່ນ້ອງເນາະ. ອຸ່ນກັບບ່າວເຕ້ກໍພາກັນເອົາມາຈອດ ຈອດແລ້ວກໍໃຫ້ບ່າວເຕ້ມາສົ່ງ ບາດນີ້ມາສົ່ງຂ້ອຍຢູ່ເຮືອນກັບນ້ອງອໍໂຕ້ ແລ້ວກໍກັບໄປເອົາຕີນລົດຢູ່ຮ້ານເອື້ອຍເຂົາ ແລ້ວກໍເອົາໄປໃສ່ ແລ້ວກໍຊຸມເພິ່ນກໍພາກັນມາເນາະພີ່ນ້ອງເນາະ. ເບິ່ງນ້ອງບອນພີ່ນ້ອງ ເຮືອລົ້ມບັດຈອດພີ່ນ້ອງ ບັດຊິມາເພິ່ນວ່າຢາງລົດຮົ່ວ. ແຕ່ຍັງດີທີ່ວ່າບ່າວເຕ້ລາວນຳໄປພີ່ນ້ອງ ໄດ້ລົດນຳບ່າວເຕ້ ເອົາອັນລົດໄປຈອດເນາະພີ່ນ້ອງເນາະ. ນ້ອງບອນເພິ່ນກໍຫຼິ້ນກັບນ້ອງ ບໍ່ສົນໃຈນຳນ້ອງຊ້ຳນະ ນ້ອງກໍບໍ່ໜີຈາກໂຕອັນນີ້ ກອດເອົາ ຫຼຸດມືພີ່ນ້ອງ ຫຼຸດມືກໍກອດໄວ້ ສົງໄສມັກໂຕອັນນີ້ແຫຼະນີ້ ກອດໄວ້ຢູ່ນີ້ ບໍ່ໄປໃສເລີຍ. ອໍໂຕ້ພີ່ນ້ອງ ນັບແຕ່ຂຶ້ນສະໄລເດີມາແລ້ວ ນ້ອງບອນກໍມາຊວນເອົານ້ອງໄປຫຼິ້ນ ເພິ່ນກໍບໍ່ໄປ ຢາກຢູ່ນຳໂຕນີ້ ກອດໂຕນີ້ໄວ້ຢູ່. ນ້ອງອໍໂຕ້ພີ່ນ້ອງ ໃຜກໍມາພີ່ນ້ອງ ມາເບິ່ງລູກ ເຝົ້າລູກເຈົ້າຂອງພີ່ນ້ອງເອີຍ. ແຕ່ວ່າມື້ນີ້ເຮົາໄປ ໃຄແຕ່ວ່າຄົນບໍ່ຫຼາຍພີ່ນ້ອງເອີຍ ຄົນບໍ່ຫຼາຍ. ອຸ່ນກໍຊິກັບໄປໂຕະພີ່ນ້ອງ ໂຕະບ່ອນເຮົານັ່ງພຸ້ນແຫຼະ. ສະບາຍດີພີ່ນ້ອງ ຫຼັງຈາກເອື້ອຍຫຼ້າພາໄປກິນໄປອີ່ຫຍັງເນາະພີ່ນ້ອງເນາະ ພາເດັກໆຫຼິ້ນກັນ ແລ້ວກະອຸ່ນກໍບໍ່ໄດ້ຖ່າຍຄລິບຕໍ່ເດີພີ່ນ້ອງເດີ. ມາຮອດກໍວ່າອາບນ້ຳແລ້ວກໍນອນເລີຍ ເພຍພີ່ນ້ອງເອີຍ ບໍ່ໄດ້ອັນເອົາຄລິບລົງພີ່ນ້ອງເອີຍ. ແຕ່ກໍຂອບມົກຂອບໃຈເອື້ອຍຫຼ້າເນາະ ທັງຜົວເພິ່ນນຳພີ່ນ້ອງເອີຍ ທີ່ເພິ່ນພາເຮົາມາລ້ຽງພີ່ນ້ອງເອີຍ. ເອົາ ຄລິບນີ້ກໍລາແລ້ວເດີພີ່ນ້ອງ ພໍ້ກັນຄລິບໜ້າຈ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ ບາຍບາຍ ບາຍ. ຕູ້ກັບ ຫວັດດີກັບ ວ່າ ຫວັດດີກັບ.